ອງປະຊຸມໃຫຍ່ຜູ້ແທນຄັ້ງທີ 9 ຂອງອົງຄະນະພັກກອງບັນຊາການ ປກສ ແຂວງຫົວພັນ ໄດ້ໄຂຂຶ້ນ ແລະ ອັດລົງດ້ວຍຜົນສຳເລັດຢ່າງຈົບງາມ ໃນວັນທີ 28 ມີນາ 2025 ນີ້ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ເພັດສອນ ອິນສຸພັນ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງຫົວພັນ. ເປັນກຽດເຂົ້າຮ່ວມຂອງສະຫາຍ ປະລິນຍາເອກ ຄຳແພງ ໄຊສົມແພງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຫົວພັນ, ມີສະຫາຍ ພົນຈັດຕະວາ ໜູໄວ ອິນທິສານ ຄະນະພັກກະຊວງປ້ອງກັນຄວາມສະຫງົບ, ມີຄະນະຮັບຜິດຊອບຂັ້ນກະຊວງ ແລະ ຂັ້ນແຂວງ, ພະນັກງານປະຕິວັດອາວຸໂສບຳນານ, ມີຜູ້ແທນສົມບູນທີ່ເປັນຕົວແທນໃຫ້ແກ່ສະມາຊິກພັກທົ່ວອົງຄະນະພັກກອງບັນຊາການ ແລະ ແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງບົດລາຍງານການເມືອງທັງສອງພາກ ທີ່ສະເໜີໂດຍ ສະຫາຍ ພັນເອກ ເພັດນ້ອຍ ລໍລອນສີ ຮອງເລຂາຄະນະພັກ, ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ, ໂດຍໄດ້ຕີລາຄາຄືນຢ່າງພາວະວິໄສຕໍ່ໝາກຜົນແຫ່ງການເຄື່ອນໄຫວນຳພາຊີ້ນຳວຽກງານຮອບດ້ານຂອງອົງຄະນະພັກ ໃນໄລຍະ 5 ປີຜ່ານມາ, ໂດຍປິ່ນອ້ອມສີ່ແຜນງານໃຫຍ່ 36 ໂຄງການ ທີ່ຄະນະພັກກະຊວງປ້ອງກັນຄວາມສະຫງົບວາງອອກ ກໍຄືມະຕິກອງປະຊຸມໃຫຍ່ຜູ້ແທນຄັ້ງທີ 8 ຂອງອົງຄະນະພັກກອງບັນຊາການ ປກສ ແຂວງຫົວພັນ. ໃນຊຸມປີຜ່ານມາ ເຮັດໃຫ້ທົ່ວແຂວງຫົວພັນມີຄວາມໜັກແໜ້ນ, ສາມາດເປັນເສນາທິການດ້ານວຽກງານພັກ, ວຽກງານການເມືອງໃຫ້ແກ່ກະຊວງປ້ອງກັນຄວາມສະຫງົບ. ຄະນະພັກຍາມໃດກໍໄດ້ເປັນຄັນທຸງເຕົ້າໂຮມຄວາມສາມັກຄີພາຍໃນພັກ, ຮັກສາ ແລະ ເສີມຂະຫຍາຍໄດ້ແບບແຜນການນຳພາ, ວິທີເຮັດວຽກຕາມຫຼັກການລວມສູນປະຊາທິປະໄຕຂອງພັກ, ນຳພາຊີ້ນຳໃນການຄົ້ນຄວ້ານິຕິກຳວຽກງານພັກ, ວຽກງານການເມືອງ, ເອົາໃຈໃສ່ສຶກສາອົບຮົມການເມືອງ, ນຳພາແນວຄິດໃຫ້ສະມາຊິກພັກ, ພະນັກງານນັກຮົບໃນທົ່ວແຂວງຫົວພັນ, ເວົ້າລວມເວົ້າສະເພາະໃນກອງບັນຊາການ ປກສ ແຂວງຫົວພັນ ດ້ວຍຮູບການຈັດຕັ້ງເຊື່ອມຊຶມແນວທາງນະໂຍບາຍຂອງພັກ, ມະຕິຄຳສັ່ງຂອງພັກ, ຕິດພັນກັບການຈັດຕັ້ງດຳເນີນຊີວິດການເມືອງພາຍໃນພັກເປັນປົກກະຕິ, ປົກປັກຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ຊີ້ນຳວຽກງານຮັບປະກັນຊີວິດການເປັນຢູ່ຂອງນາຍ ແລະ ພົນຕຳຫຼວດ, ສຸມໃສ່ກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ, ຂະຫຍາຍພັກໃຫ້ຖືກຕ້ອງຕາມລະບຽບຫຼັກການຂອງພັກ. ດ້ານການກໍ່ສ້າງພັກປອດໃສ, ເຂັ້ມແຂງ, ໜັກແໜ້ນ ປີ 2020 ໄດ້ 19 ໜ່ວຍ, ປີ 2021 ໄດ້ 21 ໜ່ວຍ, ປີ 2022 ໄດ້ 21 ໜ່ວຍ, ປີ 2023 ໄດ້ 16 ໜ່ວຍ, ປີ 2024 ໄດ້ 15 ໜ່ວຍ. ນອກຈາກນີ້ຍັງໄດ້ປັບປຸງລະບົບການຈັດຕັ້ງນຳພາບັນຊາແຕ່ລະຂັ້ນໃຫ້ມີຄວາມໜັກແໜ້ນເຂັ້ມແຂງ, ເອົາໃຈໃສ່ປະຕິບັດນະໂຍບາຍຕໍ່ພະນັກງານນັກຮົບປະຈຳການ, ພະນັກງານອາວຸໂສບຳນານຢ່າງເໝາະສົມ, ຊີ້ນຳອົງການຈັດຕັ້ງມະຫາຊົນໃຫ້ເຄື່ອນໄຫວວຽກງານຕາມພາລະບົດບາດຂອງຕົນຢ່າງແຂງແຮງ. ກອງປະຊຸມໄດ້ເປັນເອກະສັນຢ່າງສົມບູນ, ຮັບຮອງເອົາທິດທາງແຜນການ 5 ປີຕໍ່ໜ້າ, ພ້ອມທັງໄດ້ຮັບຟັງການປະກອບຄຳຄິດຄຳເຫັນຈາກຜູ້ຕາງໜ້າບັນດາຫ້ອງທີ່ຂຶ້ນກັບກອງບັນຊາການ, ເຮັດໃຫ້ບົດລາຍງານການເມືອງມີເນື້ອໃນສົມບູນຂຶ້ນຕື່ມ. ຈາກນັ້ນໄດ້ດຳເນີນການປ່ອນບັດຄັດເລືອກເອົາຄະນະພັກກອງບັນຊາການ ປກສ ແຂວງຫົວພັນຊຸດໃໝ່, ມີຜູ້ລົງສະໝັກຈຳນວນ 13 ສະຫາຍ, ເຊິ່ງກອງປະຊຸມຄັ້ງປະຖົມມະລຶກ ໄດ້ເປັນເອກະສັນຢ່າງສົມບູນ ເລືອກເອົາຄະນະປະຈຳພັກກອງບັນຊາການຈຳນວນ 11 ສະຫາຍ ຄື ໜຶ່ງ ສະຫາຍ ພົນຈັດຕະວາ ເພັດສອນ ອິນສຸພັນ ເປັນເລຂາຄະນະບໍລິຫານງານພັກ, ສອງ ສະຫາຍ ພັນເອກ ເພັດນ້ອຍ ລໍລອນສີ ເປັນຮອງເລຂາຄະນະບໍລິຫານງານພັກ, ສາມ ສະຫາຍ ພັນເອກ ອຳພອນ ພັນມະຈັນ ເປັນປະທານກວດກາພັກ, ສີ່ ສະຫາຍ ພັນເອກ ຄຳແພງ ແກ້ວມູນທອງ ເປັນຄະນະພັກ, ຫ້າ ສະຫາຍ ພັນເອກ ຄຳເຫຼັກ ຈັນສຸລິ ເປັນຄະນະພັກ, ຫົກ ສະຫາຍ ພັນໂທ ວົງພັນ ແກ້ວເພັງຄຳ ເປັນຄະນະພັກ, ເຈັດ ສະຫາຍ ພັນໂທ ໂພໄຊ ພອນອະລຸນສີ ເປັນຄະນະພັກ, ແປດ ສະຫາຍ ພັນໂທ ວັນນະທອນ ພົມມີໄຊ ເປັນຄະນະພັກ, ເກົ້າ ສະຫາຍ ພັນໂທ ພວງທອງ ແກ້ວເພັງຜຸຍ ເປັນຄະນະພັກ, 10 ສະຫາຍ ພັນໂທ ທອນມີ ແກ້ວຈິນດາ ເປັນຄະນະພັກ, 11 ສະຫາຍ ພັນໂທ ສາງ ສຸສັນ ບັງ ຊື່ກື ເປັນຄະນະພັກ. ຄະນະກວດກາພັກກອງບັນຊາການ ປກສ ແຂວງຫົວພັນ ຄື ໜຶ່ງ ສະຫາຍ ພັນເອກ ອຳພອນ ພັນມະຈັນ ເປັນປະທານກວດກາ, ສອງ ສະຫາຍ ພັນໂທ ສາຍພອນ ຍົດທະວີໄຊ ເປັນຮອງປະທານກວດກາ, ສາມ ສະຫາຍ ພັນໂທ ອານາ ເລືອງສີຈັນທອງ ເປັນຮອງປະທານກວດກາ, ພ້ອມດຽວກັນນັ້ນ ກໍໄດ້ປ່ອນບັດຄັດເລືອກເອົາຜູ້ແທນສົມບູນ ແລະ ສຳຮອງໄປຮ່ວມກອງປະຊຸມໃຫຍ່ຄະນະພັກຂັ້ນເທິງ ບັນລຸຕາມຄາດໝາຍ. ໂອກາດນີ້ ສະຫາຍປະລິນຍາເອກ ຄຳແພງ ໄຊສົມແພງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງຫົວພັນ ໄດ້ໂອ້ລົມໃຫ້ທິດຊີ້ນຳຫຼາຍບັນຫາສຳຄັນ ເພື່ອເປັນແນວທາງ ແລະ ບ່ອນອີງໃຫ້ແກ່ຄະນະພັກຊຸດໃໝ່, ພ້ອມທັງເນັ້ນໜັກໃຫ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານນັກຮົບມີນ້ຳໃຈຮັກຊາດ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະຊາຊົນ, ເອົາໃຈໃສ່ຄົ້ນຄວ້າຮ່ຳຮຽນທິດສະດີການເມືອງ, ທິດສະດີມາກເລນິນ, ແນວຄິດໄກສອນ ພົມວິຫານ, ມູນເຊື້ອ ແລະ ປະຫວັດສາດຂອງພັກຂອງຊາດ, ແນວທາງນະໂຍບາຍຂອງພັກລັດໃນແຕ່ໄລຍະ, ສືບຕໍ່ຫັນລົງກໍ່ສ້າງຮາກຖານການເມືອງ, ຕິດພັນກັບການພັດທະນາຊົນນະບົດຮອບດ້ານຕາມສີ່ເນື້ອໃນ ສີ່ຂັ້ນໝາຍ ແລະ ມະຕິສາມສ້າງທີ່ກົມການເມືອງສູນກາງພັກວາງອອກ, ຕັ້ງໜ້າປັບປຸງກໍ່ສ້າງກຳລັງໃຫ້ເຂັ້ມແຂງຮອບດ້ານ. ໃນນີ້ຖືເອົາຄຸນນະພາບເປັນຕົ້ນຕໍ, ເປັນເຈົ້າການຍົກສູງສະຕິເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ຮູ້ຊອກຄົ້ນ ແລະ ນຳໃຊ້ທ່າແຮງບົ່ມຊ້ອນທີ່ມີ ເພື່ອສູ້ຊົນປະຕິບັດຄາດໝາຍແຜນການສ້າງເສດຖະກິດ, ແກ້ໄຂຊີວິດການເປັນຢູ່ທີ່ກະຊວງປ້ອງກັນຄວາມສະຫງົບວາງອອກໃຫ້ປາກົດຜົນເປັນຈິງ. ພ້ອມກັນນັ້ນກໍໄດ້ປະຕິບັດແນວທາງການຕ່າງປະເທດຂອງພັກໃນແຕ່ລະໄລຍະໃຫ້ຖືກຕ້ອງ ແລະ ບັນຫາສຳຄັນແມ່ນພ້ອມກັນຄົ້ນຄວ້າ ແລະ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງນີ້ໃຫ້ເກີດໝາກຜົນຕົວຈິງ, ເຮັດໃຫ້ກອງບັນຊາການ ປກສ ແຂວງຫົວພັນມີຄວາມໜັກແໜ້ນເຂັ້ມແຂງຂຶ້ນເລື້ອຍໆ. ແສງທອງສ່ອງຟ້າ ນະພາມີສີສົດໃສ ຄວາມມືດຫາຍໄປ.